ວັນທີ 11 ກັນຍາ 2025 ນີ້, ກອງບັນຊາການ ປກສ ແຂວງອຸດົມໄຊ ໄດ້ຈັດພິທີມອບຮັບໜ້າທີ່ຕຳແໜ່ງລະຫວ່າງ ພົນຈັດຕະວາ ສີວອນ ໄຊຍະວົງ ຫົວໜ້າກອງບັນຊາການ ປກສ ແຂວງອຸດົມໄຊຜູ້ເກົ່າ ແລະ ພັນເອກ ດວງຈັນ ໄຊວຸດ ຫົວໜ້າກອງບັນຊາການ ປກສ ແຂວງອຸດົມໄຊຜູ້ໃໝ່, ໂດຍໃຫ້ກຽດເຂົ້າຮ່ວມຂອງທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງ, ເຈົ້າແຂວງອຸດົມໄຊ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ຄະນະພັກ, ຄະນະກອງບັນຊາການ ປກສ ແຂວງ, ປກສ ເມືອງ, ພ້ອມດ້ວຍພະນັກງານບັນຊາຂັ້ນຫ້ອງ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ພັນເອກ ບຸນເພັງ ສັນທະລາພອນ ຮອງເລຂາພັກ, ຮອງກອງບັນຊາການ ປກສ ແຂວງ ໄດ້ໃຫ້ກຽດສະຫຼຸບຕີລາຄາຜົນງານການເຄື່ອນໄຫວນຳພາຊີ້ນຳວຽກງານຮອບດ້ານຂອງຄະນະພັກກອງບັນຊາການ ປກສ ແຂວງອຸດົມໄຊ ຕະຫຼອດໄລຍະຜ່ານມາ, ຍົກໃຫ້ເຫັນສະພາບຈຸດພິເສດໂດຍລວມ, ການຄຸ້ມຄອງນຳພາຊີ້ນຳວຽກງານວິຊາສະເພາະ, ວຽກງານກໍ່ສ້າງພັກ, ກໍ່ສ້າງກຳລັງ, ຕິດພັນກັບການສ້າງເສດຖະກິດກົມກອງ, ມີບາດກ້າວເຕີບໃຫຍ່ເຂັ້ມແຂງຢ່າງຕໍ່ເນື່ອງ, ເປັນເຈົ້າການປົກປັກຮັກສາຄວາມສະຫງົບທາງດ້ານການເມືອງ, ຄວາມເປັນລະບຽບຮຽບຮ້ອຍຂອງສັງຄົມ, ກໍຄືການຕ້ານ ແລະ ສະກັດກັ້ນແກ້ໄຂສະພາບປາກົດການຫຍໍ້ທໍ້ຢູ່ໃນສັງຄົມຢ່າງຈິງຈັງ, ເຮັດໃຫ້ສະພາບພາຍໃນແຂວງມີຄວາມສະຫງົບ ແລະ ເປັນລະບຽບຮຽບຮ້ອຍໂດຍພື້ນຖານ ແລະ ບັນດາທິດທາງແຜນການວຽກງານຈຸດສຸມທີ່ຈະໄດ້ສືບຕໍ່ຈັດຕັ້ງປະຕິບັດໃນຕໍ່ໜ້າ. ຈາກນັ້ນກໍໄດ້ເຊັນບົດບັນທຶກມອບຮັບໜ້າທີ່ຫົວໜ້າກອງບັນຊາການ ປກສ ແຂວງຜູ້ເກົ່າ ແລະ ຫົວໜ້າກອງບັນຊາການ ປກສ ແຂວງຜູ້ໃໝ່ຢ່າງເປັນທາງການ, ໂດຍມີທ່ານ ບຸນຄົງ ຫຼ້າຈຽມພອນ ເລຂາພັກແຂວງ, ເຈົ້າແຂວງອຸດົມໄຊ, ປະທານປ້ອງກັນຊາດປ້ອງກັນຄວາມສະຫງົບແຂວງ, ພ້ອມດ້ວຍຄະນະພັກ, ຄະນະບັນຊາ ແລະ ພະນັກງານຫຼັກແຫຼ່ງເປັນສັກຂີພະຍານ.